ສະບາຍດີ FC ຂອງຊ່າງໄຊໝົດສູ່ຜູ້ສູ່ຄົນ. ສຳລັບຄລິບນີ້ ຊ່າງໄຊກໍຈະມາລາຍງານສະພາບອາກາດຂອງສີ່ແຂວງພາກໃຕ້ຂອງປະເທດລາວຂອງພວກເຮົາເນາະ. ແຕ່ກ່ອນທີ່ຈະໄປລົງເລິກ ຫຼືວ່າລາຍລະອຽດກ່ຽວກັບສະພາບອາກາດໃນສີ່ແຂວງພາກໃຕ້, ຊ່າງໄຊກໍຈະຂໍຝາກເຖິງບັນດາ FC ເນາະ ທີ່ຮັບຊົມຄລິບຂອງຊ່າງໄຊເນາະ. ບາງຄົນກໍອາດຈະຖືກໃຈ, ບາງຄົນກໍອາດຈະບໍ່ຖືກໃຈເນາະ. ເພາະວ່າຊ່າງໄຊພະຍາກອນອາກາດກໍບາງໝ່ອງກໍຕົກ ຝົນຕົກແທ້ເນາະ, ບາງໝ່ອງກໍຝົນບໍ່ຕົກເນາະ. ອັນນີ້ກໍຈະຂໍຝາກໄວ້ວ່າ ມັນຫຼາຍໝູ່ບ້ານເນາະ, ບາງໝູ່ບ້ານມັນກໍຕົກ, ບາງໝູ່ບ້ານມັນກໍບໍ່ຕົກເນາະ. ເຮົາລາຍງານເປັນບໍລິເວນກວ້າງເນາະ, ຈະເຈາະຈົງເປັນໝູ່ບ້ານບໍ່ໄດ້ເນາະ. ເພາະວ່າກະແສລົມ ຫຼືວ່າແຮງກົດດັນຂອງອາກາດມັນກໍຕ່າງກັນແຕ່ລະພື້ນທີ່ເນາະ. ສະນັ້ນກໍຢາກໃຫ້ FC ເຂົ້າໃຈນຳກັນເນາະ. ສຳລັບຜູ້ທີ່ບໍ່ມັກຄລິບກໍສາມາດເລື່ອນຜ່ານໄດ້ເນາະ. ກໍຢາກໃຫ້ຄອມເມັນຊິມ່ວນໆແດ່ແຫຼະເນາະ ຫຼືວ່າບໍ່ຢາກເບິ່ງກໍເລື່ອນຜ່ານໄປເນາະ ພີ່ນ້ອງເນາະ. ເອົາ ມາເລີ່ມຕົ້ນກັນທີ່ວັນທີ 6 ເນາະ ຊ່ວງເຊົ້າໆເນາະ. ສຳລັບສະພາບອາກາດທາງພາກໃຕ້ຂອງພວກເຮົາໃນສີ່ແຂວງ ກໍຄືສາລະວັນ, ເຊກອງ, ອັດຕະປື ແລ້ວກໍຈຳປາສັກເນາະ. ຕອນເຊົ້າບໍ່ຄ່ອຍມີຝົນ, ຕອນບ່າຍຈະມີຝົນເນາະ ໃນເຊກອງ ແລ້ວກໍອັດຕະປືເນາະ, ຝົນອາດຈະຕົກໄດ້ເນາະ ພີ່ນ້ອງເນາະ. ສ່ວນວ່າວັນທີ 7 ເນາະ ພີ່ນ້ອງ, ຕອນເຊົ້າໆກໍຍັງບໍ່ທັນຄ່ອຍມີຝົນຄືເກົ່ານະ ພີ່ນ້ອງ. ຕອນບ່າຍຫາກາງຄືນຝົນກະຈາຍທັງສີ່ແຂວງພາກໃຕ້ຂອງພວກເຮົາເນາະ, ມີໝົດເນາະ. ໃນສີ່ແຂວງກໍຄື ສາລະວັນ, ເຊກອງ, ອັດຕະປື ແລ້ວກໍຈຳປາສັກຫັ້ນແຫຼະ ພີ່ນ້ອງ. ວັນທີ 8 ບໍ່ຄ່ອຍມີຝົນ ພີ່ນ້ອງ, ທ້ອງຟ້າມືດຄຶ້ມເລັກໆນ້ອຍໆເນາະ. ຖ້າຈະຕົກກໍເປັນຕອນກາງຄືນເລັກໆນ້ອຍໆ, ຝົນບໍ່ແຮງ ພີ່ນ້ອງ. ສ່ວນວ່າວັນທີ 9 ນະ ພີ່ນ້ອງ, ຕອນເຊົ້າໆກໍຍັງບໍ່ທັນຄ່ອຍມີຝົນຄືເກົ່າ ພີ່ນ້ອງ. ວັນທີ 9 ຕອນກາງຄືນເນາະ ຄ່ຳໆມາຝົນຈະຕົກຢູ່ທາງຈຳປາສັກເນາະ ພີ່ນ້ອງ. ຈຳປາສັກນີ້ຖືວ່າເຕັມໜຽວເລີຍ ຈຳປາສັກເນາະ ພີ່ນ້ອງ, ແຕ່ອາດຈະຮອດສາລະວັນກໍເປັນໄດ້ເນາະ. ສ່ວນວ່າຈຳປາສັກນີ້ຖືວ່າປະມານ 80-90 ເປີເຊັນແລ້ວ ພີ່ນ້ອງ. ວັນທີ 9 ບໍ່ຄ່ອຍມີຝົນ, ວັນທີ 10 ນີ້ຝົນແຮງ ພີ່ນ້ອງ. ວັນທີ 10 ໝົດສີ່ແຂວງພາກໃຕ້ເລີຍ, ວັນທີ 10 ນີ້ຝົນແຮງ ພີ່ນ້ອງ. ເພາະວ່າຝົນເລື່ອນຈາກວັນທີ 9 ມາຕົກວັນທີ 10 ນີ້ລະ ປະມານນີ້. 11 ກໍມີຝົນ ອາດຈະຮອດຈຳປາສັກ ທັງໆທີ່ຕິດກັບກຳປູເຈຍເນາະ ພີ່ນ້ອງ, ແລ້ວກໍອັດຕະປືແດ່ເລັກນ້ອຍເນາະ. 12 ນີ້ຖືວ່າຝົນບໍ່ແຮງປານໃດ, ແຕ່ກໍມີໂອກາດຕົກທົ່ວສີ່ແຂວງເນາະ. ຕົກເປັນບາງໝູ່ບ້ານບາງພື້ນທີ່ເນາະ, ແຕ່ວ່າທົ່ວສີ່ແຂວງ. 13 ຝົນກໍຈະລົດໜ້ອຍຖອຍລົງເນາະ ພີ່ນ້ອງ, ຈະຕົກເລັກໆນ້ອຍໆ ເປັນບາງພື້ນທີ່, ຝົນບໍ່ແຮງປານໃດ 13 ພີ່ນ້ອງ. ເນັ້ນໜັກຢູ່ທີ່ອັດຕະປື 13. 14 ນີ້ ຕອນເຊົ້າໆບໍ່ທັນຄ່ອຍມີຝົນ, ຕອນບ່າຍມາກໍມີຝົນທົ່ວສີ່ແຂວງຫັ້ນແຫຼະເນາະ, ແຕ່ວ່າເປັນຝົນທີ່ບໍ່ແຮງ ພີ່ນ້ອງ. ວັນທີ 14 15 ກໍ 15 ຕອນເຊົ້າໆກໍບໍ່ມີຝົນຄືເກົ່າແຫຼະ ພີ່ນ້ອງ. ສ່ວນຫຼາຍຝົນຕົກຕອນກາງຄືນ ຕອນບ່າຍຕອນກາງຄືນເນາະ ພີ່ນ້ອງ. ອັນນັ້ນເປັນມຸມແຄບນະ ພີ່ນ້ອງ, ລາຍງານເປັນມຸມແຄບ. ດຽວເຮົາລອງຂະຫຍາຍຂຶ້ນມາເບິ່ງທີ່ມຸມສູງບັດນີ້ເນາະ ພີ່ນ້ອງ, ວ່າຝົນຈະມີລັກສະນະທ່າທາງຮູບພາບອອກມາເປັນແບບໃດ. ຈະມາເບິ່ງນຳກັນວ່າເປັນແນວໃດນະ. ລາຍງານນີ້ກໍແມ່ນວັນທີ 6 ຫາວັນທີ 16 ເດີ ພີ່ນ້ອງເດີ, ເດືອນ 5 ປີ 2025 ພີ່ນ້ອງ. ມາເບິ່ງມຸມສູງບັດນີ້, ມຸມສູງນີ້ກໍ ອັນນີ້ເປັນວັນທີ 5 ເນາະ, ວັນທີ 5 ນີ້ ຝົນຢູ່ທາງເຊກອງກັບອັດຕະປືເນາະ, ຕົກເປັນບາງພື້ນທີ່ ຮ້ອຍລະ 30 ຂອງພື້ນທີ່ ພີ່ນ້ອງ. ວັນທີ 6 ຕອນຊ່ວງເຊົ້າໆກໍບໍ່ມີຄືກັນເນາະ, ອັນນີ້ເປັນພາບມຸມກວ້າງເນາະ, ເຊົ້າໆນີ້ບໍ່ມີເນາະ ພີ່ນ້ອງ. ຕອນບ່າຍຫາຄ່ຳນີ້ແມ່ນແຖວໆເຊກອງ ແລ້ວກະອັດຕະປືເນາະ, ແລ້ວກະທາງໂຊນສາລະວັນ ສະຫວັນນະເຂດ ຖືກເລັກໆນ້ອຍໆເນາະ ພີ່ນ້ອງ. ວັນທີ 7 ວັນທີ 7 ນີ້ທົ່ວສີ່ແຂວງເລີຍນະເນາະ, ທົ່ວສີ່ແຂວງຂອງປະເທດລາວຂອງເຮົາໃນພາກໃຕ້ເນາະ. ສີ່ແຂວງພາກໃຕ້ນີ້ແມ່ນວັນທີ 7 ນີ້ກະຈາຍເລີຍເນາະ, ແຕ່ຝົນໃນລະດັບປານກາງເນາະ, ຄ່ອຍຫາປານກາງ, ຝົນບໍ່ແຮງປານໃດ ພີ່ນ້ອງ, ຕົກທົ່ວທຸກສີ່ແຂວງຫັ້ນແຫຼະ. ຄືໃນພາບນັ້ນແຫຼະເນາະ. ຝົນມັນກະຈາຍໂຕນີ້ ກະລຸ້ນເອົາເນາະ ໝູ່ບ້ານໃດຢາກໃຫ້ຝົນຕົກກະລຸ້ນເອົາ ກະບໍ່ຕົກທຸກໝູ່ບ້ານດອກພີ່ນ້ອງ. ມັນບໍ່ແມ່ນພາຍຸນະໂຕນີ້ ມັນເປັນພຽງແຕ່ກ້ອນເມກ ໄປຖືກກັບແຮງດັນອາກາດຫຍັງຕ່າງໆ ມັນເກີດເປັນຝົນຊື່ໆເນາະ. ມັນບໍ່ໄດ້ວ່າຊິເປັນພາຍຸມາແຕ່ຫວຽດແຕ່ຫຍັງບໍ່ເນາະ ມັນເປັນກ້ອນເມກຊື່ໆເນາະ. ທີ 8 ບໍ່ຄ່ອຍມີຝົນພີ່ນ້ອງ ທາງພາກໃຕ້ກໍບໍ່ຄ່ອຍມີຝົນປານໃດ. ຈັດງານຈັດຫຍັງກໍວັນທີ 8 ເໝາະສົມສຸດພີ່ນ້ອງ. ມາວັນທີ 9 ເນາະ ວັນທີ 9 ນີ້ກໍບໍ່ຄ່ອຍມີຝົນພີ່ນ້ອງ. ທີ 9 ຕອນກາງຄືນນີ້ຈະຖືກແຕ່ອັນນ່າຢູ່ຈຳປາສັກເນາະ ກັບສາລະວັນເນາະ ຕອນກາງຄືນວັນທີ 9. ວັນທີ 10 ວັນທີ 10 ນີ້ຖືວ່າອັດຕະປື ສາລະວັນ ອັດຕະປືກັບສາລະວັນນີ້ຖືວ່າຕົກໜັກເນາະ. ເຊກອງກັບຈຳປາສັກກໍເລັກໆນ້ອຍໆເນາະ. 11 ນີ້ຝົນຕອນກາງຄືນນີ້ຕົກຢູ່ທີ່ກຳປູເຈຍ ຮອດອັດຕະປື ແລ້ວກະຈຳປາສັກ ເລັກໆນ້ອຍໆພີ່ນ້ອງ. 12 ນີ້ຖືວ່າມັນຝົນບໍ່ແຮງປານໃດພີ່ນ້ອງ ກາງຄືນດອກ ປະລອກປອກແປກ ສີ່ແຂວງກໍມີທົ່ວສີ່ແຂວງແລ້ວພີ່ນ້ອງ ຂອງພາກໃຕ້ຂອງປະເທດລາວເດີ. ອັນນີ້ເຈາະຈົງແຕ່ສະເພາະພາກໃຕ້. 13 ນີ້ກໍຄືເກົ່າພີ່ນ້ອງ ບໍ່ແຮງປານໃດ ເລັກໆນ້ອຍໆເນາະ ແຕ່ກໍຕົກສີ່ແຂວງຫັ້ນແຫຼະ ຕົກໝົດສີ່ແຂວງພາກໃຕ້ລະ ແຕ່ເປັນຝົນປະລອກປອກແປກເລັກໆນ້ອຍໆ ບໍ່ແຮງ. 14 ນີ້ຝົນກະຈາຍໃນຊ່ວງຕອນກາງຄືນເນາະ ກະຈາຍທົ່ວສີ່ແຂວງຄືເກົ່າ ພາກໃຕ້ ສາລະວັນ ເຊກອງ ອັດຕະປື ສາລະວັນ ເຊກອງ ຈຳປາສັກ ອັດຕະປື ແຖວໆນີ້ແຫຼະ ເວົ້າສະຫຼັບໄປສະຫຼັບມາພີ່ນ້ອງ. ເອົາ ສະຫຼຸບລວມກໍຄືວ່າມີໂອກາດຝົນຕົກເນາະ ຕັ້ງແຕ່ວັນທີ 6 ຫາ 16 ເດືອນ 5 ປີ 2025 ເນາະ ທັງສີ່ແຂວງຂອງພາກໃຕ້ຂອງປະເທດລາວຂອງພວກເຮົາ ກໍຄືສາລະວັນ ເຊກອງ ອັດຕະປື ແລ້ວກໍຈຳປາສັກເນາະ. ລາຍລະອຽດກໍຄືຊ່າງໄຊເວົ້າຜ່ານມາຫັ້ນແຫຼະ ອາດຈະຖືກແດ່ບໍ່ຖືກແດ່ກໍຂໍໂທດຂໍອະໄພເນາະ. ຊ່າງໄຊກໍລາຍງານໄປຕາມອັນນ່າ ດາວທຽມເພິ່ນສົ່ງລົງມາໃຫ້ເບິ່ງຫັ້ນແຫຼະເນາະ. ອັນນີ້ກໍບໍ່ແມ່ນວ່າເຮົາຊິໄປຄົ້ນຄວ້າເອົາເອງເດ້ເນາະ ມີແຕ່ວິເຄາະຂໍ້ມູນຊື່ໆ. ເອົາ ຂໍຂອບໃຈສຳລັບຜູ້ທີ່ເຂົ້າມາເບິ່ງຄລິບພີ່ນ້ອງ.